ມາທວງເງິນງາມ ຫັ້ນເດ້ ມາເບິ່ງດູ. ສະບາຍດີເດີແມ່ເດີ. ຫັ້ນນະ ເຈົ້າໄດ້ນັດເພິ່ນໄວ້ຢູ່ບໍ່? ບໍ່. ເອົາ ມາເບິ່ງນຳກັນບາດນີ້ພີ່ນ້ອງເນາະ. ມື້ວານນີ້ທາງບ່າວຕູນກະບໍ່ໄດ້ແວະເຂົ້າມາຫາທາງອີ່ຫຼ້າເພິ່ນຊ່ວງຄ່ຳເນາະ. ມາເບິ່ງນຳກັນມື້ນີ້ພີ່ນ້ອງ. ເອົາ ທາງບ່າວຕູນກາບຂໍໂທດຂໍອະໄພຫຼາຍໆ ພໍດີຂຶ້ນໄປຊ້າແດ່ໜ້ອຍໜຶ່ງເນາະ. ກະເລີຍຍັງບໍ່ທັນໄດ້ຂຶ້ນເຮືອນ ຍັງບໍ່ທັນໄດ້ຂຶ້ນໄປຮອດເຮືອນນ້ອງນ້ຳເພິ່ນຊ້ຳພີ່ນ້ອງ. ກະເຫັນທາງທີມງານເນາະ ກະແວະເຂົ້າໄປຢູ່ພີ່ນ້ອງເອີຍ ຍົກຍໍ ຄືຈັ່ງວ່າເຫັນແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວພີ່ນ້ອງ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ອອກມາຊ່ວຍແດ່ໜ້ອຍໜຶ່ງເນາະ. ກະພໍດີກ່ອນຂຶ້ນໄປຫາທາງນ້ອງນ້ຳເພິ່ນ ແວະມາເຮືອນນ້ອງໄຊເພິ່ນກ່ອນພີ່ນ້ອງ. ແລ້ວກະນີ້ແຫຼະ ມາເບິ່ງໂຕເພິ່ນເທພື້ນເທຫຍັງນີ້ແຫຼະພີ່ນ້ອງເນາະ. ກະຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ ແຕ່ກະຍັງບໍ່ທັນໄດ້ແຫ້ງ ລໍໃຫ້ມັນແຫ້ງກ່ອນເນາະ ແລ້ວຈັ່ງຄ່ອຍແກະອອກ ໃຫ້ມັນແຫ້ງຄັກໆກ່ອນ ເພາະວ່າມື້ວານນີ້ມືດເບິດມື້ ມື້ວານນີ້ ມື້ນີ້ອີກມື້ໜຶ່ງ ມື້ນີ້ກະໄດ້ພີ່ນ້ອງເນາະ. ຖ້າວ່າມັນບໍ່ແຫ້ງນີ້ກະເອົາອີກແຫຼະ ແຕກໝຸ່ນອຸ້ຍປຸ້ຍໂລດແຫຼະເນາະ. ໄປ ດຽວຫາອີ່ຫຼ້າເພິ່ນກ່ອນ ມັນທາງຊ່າງໄຟເພິ່ນກະກຳລັງມາເຂົ້າໄຟເຮືອນນ້ອງໄຊຢູ່ພີ່ນ້ອງເນາະ. ໄປ ນີ້ ຍັງບໍ່ທັນໄດ້ແຫ້ງຄັກຊ່ຳໃດ ລໍໃຫ້ແຫ້ງແລ້ວຈະຄ່ອຍມາໃຫ້ເພິ່ນມາປັດມາປາດມາແຕ່ງໜ້າມັນແດ່ຈັກນິດຈັກໜ້ອຍ ໄມ້ກຸງໄມ້ກວາດແດ່ເນາະ. ໂອ້ ອ້າຍຊ່າງເຮົາກະໄດ້ ສະບາຍດີອ້າຍເດີ. ໂດຍ ຫາກະມາບໍ່? ແມ່ນ. ອ້າຍຊ່າງເພິ່ນເຂົ້າໄຟພີ່ນ້ອງ ເຮືອນນ້ອງໄຊນີ້ແຫຼະເນາະ. ດຶງຊົງດຶງສາຍມາເປັນທີ່ຮຽບຮ້ອຍ ທາງນີ້ກະໄດ້ ນີ້ ດຶງລົງນີ້ ອອກນີ້. ເອົາ ເບິ່ງຮອບໆອ້ອມໆກ່ອນເນາະ. ພີ່ນ້ອງເພິ່ນກະຫຼາຍຄົນ ເພິ່ນກະວ່າ ໂອ້ຍ ວ່າຊັ້ນ ບໍ່ຄັກແທ້ ວ່າຊັ້ນເນາະ. ຖາມວ່າງາມບໍ່ ມັນກະງາມຢູ່ດອກ ແຄ່ວ່າມັນເປືອງອັນປູນເຮົາຊື່ໆ ພີ່ນ້ອງເນາະ. ມັນເປືອງປູນຊື່ໆ ເລື່ອງຂອງເລື່ອງຫັ້ນນະ ເພາະວ່າເຮົາກະຢາກໃຫ້ມັນປະຢັດຄ່າໃຊ້ຈ່າຍຫັ້ນແຫຼະ ເອົາງ່າຍໆຊະເນາະ. ເພາະວ່າງົບເຮົາກະ ຖ້າວ່າເຮົາຊິມາມຸໃສ່ແຕ່ໝ່ອງດຽວນີ້ກະບໍ່ໄດ້ພີ່ນ້ອງ ເພາະວ່າຖ້າວ່າເຮົາມີງົບເນາະ ມີງົບຫຼາຍ ເອົາໄປເຮັດຫ້ອງນ້ຳ ແລະ ເຮືອນຄົວຊິດີກວ່າຫັ້ນນະພີ່ນ້ອງເອີຍ. ທາງບ່າວຕູນນະຄິດແນວນັ້ນນະ ຢາກໃຫ້ແບບວ່າປະຢັດຊ່ອຍກັນຈັ່ງຊີ້ນະພີ່ນ້ອງເນາະ. ມັນບໍ່ຕົງຕາມເປົ້າເຮົາແຫຼະ ເອົາງ່າຍໆຊະ ມັນເພີ່ມຫຼາຍ ແລ້ວບັດນີ້ລະມັນຊິເສຍໃນສ່ວນນັ້ນໄປຫັ້ນນະພີ່ນ້ອງເນາະ. ເອົາ ກະຖືວ່າແລ້ວເປັນທີ່ຮຽບຮ້ອຍ ມີແຕ່ລໍຖ້າໃຫ້ມັນແຫ້ງ ໃຫ້ເພິ່ນມາແກະອອກ ແລະ ແຕ່ງໜົງແຕ່ງໜ້າເພິ່ນແດ່ຈັກໜ້ອຍເນາະ. ນີ້ ດຽວລໍເພິ່ນກ່ອນພີ່ນ້ອງເອີຍ. ໃຈເອີຍ ເຮັດຫຍັງລະ? ຂຶ້ນເຮືອນໃໝ່ກ່ອນນະ. ແມ່ ຊິໄປໃສບາດນີ້? ບໍ່ໄດ້ໄປໃສ. ບໍ່? ສະບາຍດີເດີ. ໂດຍ ສະບາຍດີລະ. ໃສອັນທີ່ນອນໃໝ່ ອັນຜ້າປູທີ່ນອນໃໝ່ນັ້ນນະ ເບິ່ງດູ. ຫົກຫ້ອງ. ປາດໂທ້ ນ້ອງນາງນ້ອຍນອນນຳມື້ກີ້ນີ້ ເລີຍເອົາເຂົ້າອູ່ເພິ່ນ. ບໍ່? ຫຼິ້ນນຳຂ້ອຍແຫຼະ. ຄັກອີ່ຫຼີນີ້ເນາະເຮີ້ຍ. ໂດຍ ສົມວ່າຫ້ອງຜູ້ສາວຢູ່ໄດ໋ນີ້ເນາະ. ສີອັນ ສີຫຍັງເພິ່ນເອີ້ນນີ້ ສີຊົມພູບໍ່? ບໍ່ແມ່ນ ນະ ສີຊົມພູ. ແມ່ນບໍ່ສີຊົມພູ? ກໍແມ່ນຢູ່ ແຕ່ບໍ່ໄດ້ແມ່ນສີຊົມພູປານໃດ. ສີຄຣີມບໍ່? ແມ່ນ. ໂອ້ ຈັ່ງແມ່ນບໍ່ເຂົ້າກັນແທ້ກັບໜ່ວຍນະ. ອັນນີ້ໜ່ວຍເກົ່າ. ອັນນີ້ໜ່ວຍໃໝ່. ໂດຍ. ຄັກບໍ່? ນອນນຸ້ມບໍ່? ນອນເບິ່ງດູຫາ. ນຸ້ມ. ນຸ້ມຕິ? ໂດຍ ແພງເທົ່າໃດພີ່ນ້ອງ ອັນນີ້ກໍໄດ້. ນອນຄົນດຽວ? ສອງ. ສອງຄົນ? ໂດຍ. ກັບໃຜ? ສາວມອນ. ຮະ? ສາວມອນ. ສາວມອນ? ແມ່ນ. ສາວມອນໃສນະ? ອໍ ສາວມອນນີ້ບໍ່? ໂດຍ. ນອນນີ້ ນອນແນວໃດເຮີ້ຍ? ມັນບິດກັນຢູ່ບໍ່? ບໍ່ ນີ້ຂ້ອຍນອນແບບນີ້ ເພິ່ນກໍນອນແບບນີ້ ຍັງມີຫຼາຍຢູ່. ໂອ້ຍເນາະ ມັນກໍປານບໍ່ວ່າແລ້ວຕິ. ນີ້ລະ ເປີດໄວ້ໂລດ ຍາມເພິ່ນ ຍາມຄົນຢູ່ ຫຼືວ່າຍາມອັນນີ້ນີ້ກໍ ເຮົາກໍເປີດໄວ້ ໃຫ້ກິ່ນສີມັນອອກ ມັນຈັ່ງບໍ່ໝິ່ນຫັ້ນນະພີ່ນ້ອງເນາະ. ນຸ້ມຄັກປານຫຍັງເນາະເຮີ້ຍເນາະ. ໂດຍ. ນອນແລ້ວກໍສ່ອງແວ່ນໄປນຳ. ບໍ່ມີແວ່ນ. ຮະ? ບໍ່ມີແວ່ນ. ນີ້ແຫຼະ ກໍຊ່ຳມີແດ່ນີ້. ເຫັນຢູ່ລະຫວາ ນັ້ນກໍໄດ້. ເຫັນ. ເຫັນຢູ່ເນາະ. ໂດຍ. ຄັກແລ້ວ ພໍດີລະພີ່ນ້ອງເອີຍ ກະທັດລັດ ງາມໆໆເນາະ. ບໍ່ຮູ້ວ່າເພິ່ນຊື້ເທົ່າໃດນີ້ບໍ່ລະ? ບ່າວຊຽງຊື້ເທົ່າໃດນີ້ ໃບໜຶ່ງ? ລືມແລ້ວ. ນະ? ລືມແລ້ວ. ລືມແລ້ວ. ໂດຍ. ມັນຊິແພງຢູ່ເບິ່ງນີ້. ແພງແລ້ວ ປະມານລ້ານປາຍ 2 ລ້ານ. ງາມ ງາມຢູ່ເດ້ເນາະ. ໃສພໍ່ເຈົ້າໄປໃສມື້ນີ້? ບໍ່ຮູ້ຄືກັນ ຈັກເພິ່ນໄປໃສ. ແມ່ ນັ້ນໂທລະສັບຂ້ອຍຢູ່ເຮືອນ ໂທໃຫ້ພໍ່ລອງເບິ່ງ. ເພິ່ນເຈັບຕາ. ເປັນຫຍັງ? ເອົາໝາກຫຸ່ງຂຶ້ນ ອັນນັ້ນ ໃຫ້ບ່າວບຸນຂຶ້ນນີ້ເດ້. ຂຶ້ນໄປເອົາໝາກຫຸ່ງ. ແມ່ນ. ແລ້ວມັນ ຖືກຢາງໝາກຫຸ່ງໃນຕາ. ໂອ້ຍ ມື້ວານນີ້ເພິ່ນບໍ່ໄດ້ອອກໄປໃສເລີຍ ນອນແຕ່ໃນເຮືອນ. ໄດ້ ລືມຕາກໍບໍ່ໄດ້ເລີຍ ໃສ່ແຕ່ແວ່ນ. ຕາຍ ພໍແລ້ວນີ້ເນາະ. ເອົາຂອງຝາກໃຫ້ທີມງານ. ໂດຍ. ບ່າວບຸນກັບລຸງໜວດ ບ່າວໄລເມືອມື້ວານນີ້. ໂດຍ. ແລ້ວບັດນີ້ແຫຼະ ຂຶ້ນໄປເອົາໝາກຫຸ່ງ. ໂດຍ. ຢາງໝາກຫຸ່ງຫຼົ່ນໃສ່ຕາ. ອັນນັ້ນຢາງໝາກຫຸ່ງ. ແລ້ວບັດນີ້ລະ ເພິ່ນໄດ້ໄປລ້າງຕາຢູ່ບໍ່? ບໍ່ ບໍ່ໄດ້ໄປລ້າງ. ບໍ່ໄດ້. ອ້າວ ຊ່າງເວົ້າແທ້ ຢາຢອດຕາບໍ່ມີບໍ່ຊະ? ມີຢາຢອດຕາ. ໄດ້ລ້າງໄດ້ຫຍັງຢູ່ບໍ່? ຢອດແລ້ວ. ຢອດແລ້ວ. ໂດຍ. ໄຄແດ່ບໍ່? ກະບໍ່ຮູ້ຄືກັນ ໄຄໆແລ້ວ. ເພາະວ່າ ເພິ່ນໃສ່ແວ່ນ. ໂອ້ ອັນຕະລາຍເດ້ພີ່ນ້ອງເອີຍ. ມາ ມາ ອອກມານອກພີ້ກ່ອນ. ອັນຕະລາຍແທ້ເດ້ໂຕນີ້ນະ ຢາງອັນໝາກຫຸ່ງ. ຕົ້ນໝາກຫຸ່ງສູງເດ້. ບໍ່? ນີ້ແຫຼະ ກະກຽມໄວ້ເດີ. ສາດນີ້ໃຜເອົາມາ ສາດນີ້? ສາດນີ້ບອກບໍ່ໄດ້. ນີ້ ໃຜດອກພີ່ນ້ອງເອີຍເນາະ. ຕຽມໄວ້. ເຈັບອີ່ຫຼີ ມືຂ້ອຍສົກຕູ້ມາກິນ. ໄປສົກອີ່ຫຍັງຕູ້? ບໍ່ ຮະ? ຂ້ອຍວ່າຊິເຮັດແບບນີ້ ບັດຕຸ່ມແບບນີ້. ຈຶ່ງແມ່ນເກັ່ງແທ້ໆເນາະ. ນັ້ນນີ້ພໍ່ ມາແລ້ວບໍ່? ເບິ່ງໃສ່ແວ່ນນະ. ໂອ້ ເທ່ອີ່ຫຼີນີ້ ມາຈັ່ງໃດເຮີ້ຍ? ໄປຢືມລົດນ້າສາວເຮົາ. ຢືມລົດນ້າສາວ. ໂດຍ. ອຶບ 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 ວີໂກ້ຄໍຍາວກັບວີໂກ້ຄໍສັ້ນ. ເຮັດ ເຮັດ ເອົາ ພີ່ນ້ອງເອີຍ ທາງ ຄົນຕາບອດນີ້ນະ ໄປໃສ່ແວ່ນນະ. ກຳລັງເຂົ້າໄຟ. ລູກ ອັນຈັກຫຼອກອັນນີ້ບໍ່? ພໍ່ຂ້ອຍຕາບອດໄດ້ໃສ່ແວ່ນນະ. ຈັກຫຼອກນີ້? ສອງຫຼອກບໍ່? ເພິ່ນຖືກຢາງໝາກຫຸ່ງໃສ່ຕາເພິ່ນ. ຖ້າວ່າຢາກອັນໄດ້ຫຼາຍຫຼອກນີ້ ຕ້ອງແມ່ນເພີ່ມເອົາອີກແມ່ນບໍ່? ແມ່ນ. ໃສ່ດອກລະດອກໄຟ ບາດດອກ ເຮັດໄດ້ບາດນີ້ ອັນໄຊ ໂດຍ ມີບໍ່ລະ? ມີຫຍັງ? ຮະ? ມີຫຍັງ? ມີເພີ່ມອີກຢູ່ບໍ່? ມີເພີ່ມຫຍັງບໍ່? ເອົາ ເພີ່ມຫຼອດໄຟນະ. ອໍ ຮະ? ມີອັນໜຶ່ງ. ອັນດຽວ ອັນດຽວມັນກໍບໍ່ຮຸ່ງແລ້ວ. ບໍ່ເປັນຫຍັງ ຊື້ໃໝ່ກໍໄດ້ ເຮົາຊື້ອີກກໍໄດ້. ຮະ? ເຮົາຊື້ອີກກໍໄດ້. ເຮົາຊື້ອີກກໍໄດ້. ໂອ້ຍ ຂ້ອຍເອົາດອກໄຟນ້ອຍນີ້ແຫຼະຂ້ອຍ. ບໍ່? ຕິດຢູ່ຫ້ອງຂ້ອຍ ໂອ້ຍ ສະບາຍ ສະບາຍ. ເບິ່ງກ່ອນ. ບໍ່ ເພາະວ່າ ຖ້າວ່າສອງຫຼອດນີ້ ຖ້າສົມມຸດວ່າໄວ້ຫຼອດນອກຫຼອດໜຶ່ງ ຢູ່ຂ້າງໃນ ສອງຫຼອດ ສາມດອກ ໂຕກາງນີ້ຫຼອດໜຶ່ງນີ້ກະ ບົນຫ້ອງດອກໜຶ່ງ ບໍ່ພໍແຫຼະ ເພາະວ່າ ຖ້າວ່າຢູ່ນີ້ຫຼອດໜຶ່ງ ຂ້າງນອກຫຼອດໜຶ່ງ ທາງໃນຫ້ອງບໍ່ມີນີ້ມືດເລີຍເດ້ນີ້. ໂດຍ. ເພາະສະນັ້ນແລ້ວນີ້ ໃນຫ້ອງນີ້ຫຼອດໜຶ່ງນີ້. ໂດຍ. ຄັບ ມັນຈັ່ງຊິຄັກ ຕິດຢູ່ຫ້ອງຫຼອດໜຶ່ງ. ໂອ້ຍ ແຕກກັນແລ້ວເນາະ. ບໍ່ ບໍ່ແຕກ ບໍ່ແຕກ. ຢູ່ໃນຫ້ອງນີ້ອີກຫຼອດໜຶ່ງນີ້. ໂດຍ. ຫ້ອງເຈົ້ານີ້ ນີ້ ເຮັດໃສ່ນີ້. ຂ້ອຍຕິດໃຈຫ້ອງນີ້ແລ້ວ ບໍ່ເອົາແລ້ວຫ້ອງນັ້ນ. ຮະ? ບໍ່ເອົາແລ້ວຫ້ອງນັ້ນ. ມັນເປັນແນວໃດ? ມັນບໍ່ຄັກ. ມັນບໍ່ຄັກ. ແມ່ນ. ທີແລກຄືວ່າເລືອກທາງນັ້ນ. ເລືອກທາງນັ້ນຢ້ານຕື່ນສວາຍ. ມັນເພາະເຫດໃດ? ເຮົາທາງນີ້ຕາເວັນອອກເດ້ ຄັນເຮົາຕື່ນສວາຍມັນຊິອອກໂລດຕາເວັນນະ. ມັນຊິຈີ້ຕາເຮົາ ແລ້ວເຮົາກໍຕື່ນໄວ. ບໍ່? ແມ່ນ. ສາເຫດຊິເລືອກຫ້ອງແນວໃດ? ໂດຍ ບໍ່ແຕ່ສາເຫດນັ້ນດອກ ສາເຫດງາມ ໂຕນີ້. ແມ່ນ. ກັບຖາມແມ່ຕູ້ ແມ່ຕູ້ຖາມເພິ່ນ ເພິ່ນວ່າງາມແຕ່ຫ້ອງນີ້. ໂອ້ ໂຢ ເລືອກຫ້ອງນີ້ໂລດລະ. ໃນໃຈຂ້ອຍ ຂ້ອຍຢາກໄດ້ຫ້ອງນີ້. ຊິເວົ້າງ່າຍໆ ຖ້າວ່າແສງອາທິດ ຫຼືວ່າແສງຕາເວັນມັນສ່ອງເຂົ້າມານີ້ ກໍສະແດງວ່າມັນແຈ້ງແລ້ວ ສວຍແລ້ວ. ໂດຍ. ກໍເລີຍເລືອກຫ້ອງນີ້. ໂດຍ. ເວົ້າງ່າຍໆ ກໍແບບວ່າ ເອົ້າ ແນມເບິ່ງມັນແຈ້ງແລ້ວກໍລຸກແຕ່ເຊົ້າຫັ້ນນະພີ່ນ້ອງ. ໂດຍ. ຖ້າສົມມຸດວ່ານອນຢູ່ຫ້ອງນັ້ນນະ ຂີ້ຕາເວັນບໍ່ສ່ອງແລ້ວ ມັນຊິຕື່ນສວາຍ. ໂດຍ. ເຈົ້າກໍຊ່າງຄິດເນາະ. ຂ້ອຍຢູ່ຫ້ອງນີ້ ຂ້ອຍຕື່ນແຕ່ 5 ໂມງຕະຫຼອດ. ບໍ່? ຂ້ອຍຕື່ນແບບອັນນັ້ນ ຂ້ອຍມັກໄດ້ຕື່ນຕອນອັນນັ້ນເດ້ ແບບອັນນັ້ນ ໄກ່ຮ້ອງ ອອກ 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 ອູ້ ນະ. ແລ້ວຂ້ອຍກໍຕື່ນ ຕື່ນສ່ອງເບິ່ງເຂົາແລ້ວກໍລຸກ. ຄັນຍັງດຶກກໍບໍ່ໄດ້ລຸກ. ບໍ່? ຂ້ອຍຕື່ນມາແລ້ວກໍເອົານ້ອງ. ຕື່ນມານະ. ໂດຍ. ນ້ອງຫຼິ້ນນຳຂ້ອຍ. ຫຼິ້ນນຳຂ້ອຍແລ້ວຂ້ອຍນອນ ນອນແລ້ວ ແລ້ວກໍ ເຈົ້າໄປໃສບັດນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ພໍເພິ່ນແລ້ວ ແລ້ວກໍອັນນັ້ນ ຕື່ນຮຽບຮ້ອຍ ແລ້ວກໍອຸ້ມອີກ. ອຸ້ມອີກ ແລ້ວກໍຫຼິ້ນ ຫຼິ້ນແລ້ວ ແລ້ວກໍຂ້ອຍຢາກກິນເຂົ້າ ຂ້ອຍກິນເຂົ້າກ່ອງ ແລ້ວກໍແລ້ວ ແລ້ວໃຫ້ແມ່ເລີຍ ເນາະ. ເອົາ ພີ່ນ້ອງເອີຍ ກໍຖືວ່າມື້ນີ້ເນາະ ທາງຊ່າງເພິ່ນມາເຂົ້າໄຟວ່າຊັ້ນ ເຮືອນນ້ອງໄຊ ແຕ່ວ່າຕາມອັນນັ້ນເພິ່ນນີ້ກໍແມ່ນສອງຫຼອດນັ້ນແຫຼະພີ່ນ້ອງ. ແຕ່ວ່າເຮົາຢາກໄດ້ເພີ່ມ ຢາກໄດ້ຫຼາຍ ເຮົາກໍຊື້ມາເພີ່ມຫັ້ນນະ. ນ້ອງສັນແກງຊິວແກບປາຍ. ສະວິດປິດເປີດ. ເປ້ໂທ ແມ່ນຫຍັງ? ກິນເຂົ້າແລ້ວລະ? ໂດຍ. ໄດ້ຫຍັງກິນແລ້ວ? ກິນເຂົ້າກ່ອງ. ຮະ? ກິນເຂົ້າກ່ອງ. ເຂົ້າກ່ອງ. ເພິ່ນໄປຂາຍຊ່ຳນີ້ ຂ້ອຍກໍເລີຍຊື້. ແຊບບໍ່? ແຊບ. ວັນຫຍັງເຮີ້ຍມື້ນີ້ບໍ່? ວັນແມ່. ຮະ? ວັນແມ່. ວັນທີ 8 ເດືອນ 3 ງາມຂອງແມ່. ແມ່ນຊັ້ນບໍ່? ແມ່ນ. ມັນແມ່ນຢູ່ບໍ່ເຮີ້ຍ? ແມ່ນ. ຮະ? ແມ່ນ. ວັນຜູ້ຍິງ. ວັນແມ່ຍິງ. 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 ແລ້ວວັນນີ້ ວັນແມ່ເຈົ້າຫວາ? ໂດຍ. ແລ້ວໄດ້ເຮັດຫຍັງໃຫ້ແມ່ຢູ່ບໍ່? ຍັງ. ຍັງບໍ່ມີຢູ່. ມີຢູ່ບໍ່? ຊຶ່ງຂ້ອຍຊິໄປຊື້ດອກໄມ້ຢູ່ເຊໂປນ. ບໍ່? ໂດຍ. ມາມອບໃຫ້ແມ່ ສະແດງຄວາມຮັກ ສຸດຍອດ. ຄັນມີລົດຊິໄປ ບໍ່ມີລົດກໍບໍ່ໄດ້ໄປ. ບໍ່? ໂດຍ. ແຫນໃຈຂ້ອຍຢາກໄປສຸດ. ຈັກເພິ່ນຂາຍຫຼືບໍ່ດອກໄມ້? ຈັ່ງວ່າ ເຊໂປນ ຕົວນີ້ຕ້ອງມີ ຂາຍເນາະ ຕ້ອງມີ. ໂດຍ ເນາະ. ໄອ້ ບໍ່ໄດ້ອັນວ່າ ຊວນລຸງເຮີມໄປເນາະ. ໂອ້ຍ ພີ່ນ້ອງເອີຍເນາະ ທາງອີ່ຫຼ້າໄຊເພິ່ນຢາກມີຂອງ ໃຫ້ພໍ່ກັບແມ່ ໃຫ້ພໍ່ກັບແມ່ເນາະ ສະແດງຄວາມຮັກຕໍ່ພໍ່ກັບແມ່ເນາະ. ໂດຍ. ທາງລາວບ່າວບໍ່ໄດ້ຮູ້ຊ່ຳໃດນີ້. ບໍ່ຮູ້ບໍ່? ແມ່ນ ບໍ່ຈັກຊ່ຳໃດນີ້ນະ. ເປັນຫຍັງຄືບໍ່ຮູ້? ຂ້ອຍຮູ້. ເອົ້າ ຂ້ອຍໄດ້ຂໍແລ້ວ ຄອຍເວລານີ້ດົນແລ້ວ. ມີນານີ້ກໍແມ່ນບໍ່ ວັນແມ່ນະ? ມີນາ ເດືອນມີນາໄດ໋ ເດືອນນີ້ນະ ແມ່ນບໍ່? ບໍ່ແມ່ນ 8 ສິງຫາພຸ້ນບໍ່ ວັນແມ່ ຫຼືວ່າວັນພໍ່ບໍ່ພຸ້ນນະ? ບໍ່ຮູ້ຄືກັນແຫຼະ ໄດ້ຍິນແຕ່ເພິ່ນວ່າ ມື້ນີ້ວັນແມ່ ວັນທີ 8 ເດືອນ 3 ວັນງາມຂອງແມ່. ໂອ້ ວັນທີ 8 ມື້ນີ້ເດືອນ 3 ວັນງາມຂອງແມ່. ເອີ ຊັ້ນບໍ່? ແມ່ນ. ທາງລາວບ່າວກໍຈຳບໍ່ໄດ້ແຫຼະ. ໂອ້ ຈຳເນາະເຈົ້າເນາະ. ຈື່ຕະຫຼອດຂ້ອຍນະ ວັນນີ້ນະ. ເບິ່ງປະຕິທິນກ່ອນ ມີຢູ່ບໍ່ຂອງລາວບ່າວນີ້? ຫາມັນກ່ອນເດີ. ໂດຍ ໂດຍ. 8 ທີ 8 ເດືອນ 3 ມັນມີແຕ່ເປັນແນວນີ້ເດ້. ພວກລູກໄດ້ສຸກແທ້ໆ ວັນງາມຂອງແມ່ສາກົນ ພວກລູກຂອງເອື້ອຍພອນຊາຍ. ໃຊ້ຫ້ອງຈັບເຈື່ອໜຶ່ງກວ່າ. ສຸກກາຍສະບາຍແລະໃຈ. ບໍ່ຮູ້ ໃຜບໍ່ຮູ້. ເອົ້າ ບໍ່ໄດ້ຍິນຢູ່ ບໍ່ ຮ້ອງຈັບເຈື່ອກວ່າ ປ້າລຸງເພິ່ນຢາກຟັງຫັ້ນນະ. ອໍ ຂ້ອຍບໍ່ຮູ້ເພງນີ້ ນະ. ມັນຍາກ. ບໍ່ຍາກ ບໍ່ຍາກ ແຕ່ບໍ່ຮູ້. ມັນເປັນເພງແບບໃດ ທຳນອງແບບໃດ? ກໍເພງວັນທີ 8 ເດືອນ 3 ວັນງາມຂອງແມ່ ພວກລູກໄດ້ສຸກແທ້ໆ ວັນງາມຂອງແມ່ສາກົນ ພວກລູກໆຈົ່ງອວຍພອນໃສ່ ໃຫ້ແມ່ແລະພໍ່ສະບາຍແລະໃຈ. ໝົດ. ຮ້ອງບໍ່ເປັນເດ້. ຊ່ຳນະ? ແມ່ນ ຮ້ອງບໍ່ເປັນ. ເອີ ເອົາ ພີ່ນ້ອງເອີຍເນາະ ກະອັນນີ້ເນາະ ມີແຕ່ວ່າ ວັນທີ 8 ວັນທີ 8 ເດືອນ 3 ວັນງາມຂອງແມ່. ຟັງເບິ່ງ ຫາດອກໄມ້ໃຫ້ແມ່ຕູ້ແດ່ເດີ. ວັນທີ່ງາມ ວັນງາມຂອງແມ່ ວ່າຊັ້ນຊະ. ວັນແມ່ຍິງ ວັນແມ່ຍິງ. ໂດຍ. ອັນນີ້ເດ້ ບາດນີ້ ຟັງບ່າວຊິເວົ້າ ມື້ວານນີ້ ລາວນັດເຈົ້າໄວ້ຫຍັງມື້ວານນີ້? ໄປເຮືອນສາວມົນ. ແຕ່ງ ໃຫ້ເຈົ້າແຕ່ງໂຕອັນເກີ້ບໍ່? ລຸງ ເຈົ້າຕົວະຂ້ອຍແລ້ວ ເຈົ້າຕົວະຂ້ອຍສອງເທື່ອແລ້ວເຈົ້ານະ. ມື້ວານນີ້ ແຕ່ງຕົວເດີ ຂ້ອຍຊິໄປຮັບເຈົ້າເດີ. ເອີ ດີ ມື້ວານລຸງງ່ວງນອນ ລຸງບໍ່ໄດ້ມາຮັບເຈົ້າເລີຍລູກເອີຍ. ເວີ້ຍ ຂ້ອຍອຸດສ່າແຕ່ງຕົວຮຽບຮ້ອຍ ຖ້າຕອນ 11 ໂມງ ວິກຈີລີ. ລືມ ບໍ່ແມ່ນນີ້ ລຸງຫຼັບອີ່ຫຼີ. ວ່າຢູ່ເດ້ລຸງ ຄືຈັ່ງວ່າຄືແຕ່ງໂຕງາມແທ້ຕົວະ ແຕ່ງໂຕເກີ້ແລ້ວຊິໄດ້ວ່າຖ້າລຸງມາຮັບວ່າຊັ້ນ ຂຶ້ນເຮືອນສາວມອນວ່າຊັ້ນ. ລຸງເພິ່ນມາແຕ່ເຊົ້າວານນີ້ນະ ກໍເລີຍບໍ່ທັນຊ້ຳ ຟ້າວນຳແດ່ ຂຶ້ນເຮືອນສາວມອນເພິ່ນກໍໄດ້. ທາງບໍ່ຕົ້ນກໍໄປຜູກຄໍຕໍ່ແຂນນຳຫັ້ນແຫຼະພີ່ນ້ອງເອີຍ. ຫົວເລີຍເນາະ. ໂອ້ຍ ພີ່ນ້ອງ ເອົາ ພໍດີລະ ມີທີແລກວ່າບໍ່ຕູນຊິມາຈ່າຍຄ່າຊ່າງເພິ່ນ ແຕ່ວ່າມັນລໍໃຫ້ມັນແລ້ວເສັດສິ້ນເປັນທີ່ຮຽບຮ້ອຍກ່ອນ ໂດຍ ດຽວຊິຈ່າຍທີດຽວເລີຍ. ໂດຍ. ເນາະ ໃຫ້ເພິ່ນແກະບົງແກະແບບອອກກ່ອນ ໃຫ້ມັນແຫ້ງຄັກໆ ມັນຈັ່ງບໍ່ແຕກເນາະ. ໂດຍ. ເອີ ໃຊ້ມາເບິ່ງພະເອກໜຸ່ມຫຼໍ່ກ່ອນ ແຕ່ວ່າຍັງບໍ່ທັນໄດ້ຈ່າຍດອກຊ່ວງນີ້ນະ ລໍມັນນະ ພະເອກແລ້ວຮຽບຮ້ອຍກ່ອນ. ໃສ່ແຕ່ແວ່ນຄັກອີ່ຫຼີ. ໂອ້ຍ ເຮີ້ຍ ຕິດຫຼໍ່ແລ້ວບໍ່ດຽວນີ້? ເປັນແນວໃດຕິດຫຼໍ່ແລ້ວ? ເຫັນເຮົາ ເຫັນເຮົາໃສ່ອັນດຸບໍ່? ໂດຍ ຄັກກະດີຊະນີ້ເນາະ. ເຈັບຕາໄດ໋. ເປັນແນວໃດ? ຖືກຢາງໝາກຫຸ່ງ. ຖືກຢາງໝາກຫຸ່ງ. ແລ້ວໄປລ້າງຢູ່ບໍ່? ລ້າງແລ້ວ ຕອນຖືກຫັ້ນເຮົາບໍ່ໄດ້ລ້າງເລີຍ ຕອນຖືກ. ບໍ່? ພໍດີເມືອຮອດເຮືອນເຮົາລ້າງ. ໄປຂຶ້ນເອົາຢູ່ໃສນະ? ຂຶ້ນຢູ່ພຸ້ນລະ ຢູ່ປ່າພຸ້ນລະ. ຢູ່ສວນ. ມັນຈະໄປສີມັນໄດ໋. ແຕ່ວ່າມັນສູງເດ້ ເຮົາກໍແມ່ນແບບນີ້. ແມ່ນແລ້ວມັນຕົກຖືກຕາເຮົາ ໂອ້ ແສບອັນນີ້. ມັນແນ່ຢູ່ແລ້ວນະ. ໂປ່ງໝົດເລີຍ ແສບໝົດເທື່ອນີ້. ໄດ້ເນາະ ໄປຂຶ້ນບັກຫຸ່ງມາໃຫ້ທັງບ່າວບຸນມື້ວານນີ້. ໂດຍ. ທັງບ່າວບຸນກັບລຸງໜວດ. ຢ່າໄປສີມັນເດີ. ໂດຍ. ຢ່າໄປສີ ຢ່າໄປຍ່ອງມັນເດີ ຢ່າໄປອັນນັ້ນມັນເດ້. ໂດຍ. ທາງນັ້ນ ຢ່າງບັກຫຸ່ງ ດຽວມັນຊິກາຍເປັນແນວອື່ນເດ້. ກໍມັນນີ້ນະ ມີແຕ່ວ່າລ້າງຢາເອົາຫັ້ນແຫຼະ. ໂດຍ. ທຳຄວາມສະອາດເອົາຫັ້ນແຫຼະ. ໂດຍ. ເພາະວ່າມັນອັນຕະລາຍເດ້ ເຫັນວ່າກໍໄດ້ເນາະ. ໂດຍ. ແມ່ນໃຜມານຳບັດນີ້? ຮູ້ແລ້ວ. ຮະ? ເຈົ້ານັດໃຜໄວ້ນະ? ບໍ່ໄດ້ນັດໃຜ ບໍ່ຮູ້ຈັກໃຜ. ຮຶບ ຮຶບ. ບໍ່ນາ ເພິ່ນໜ້າຊິຈົດຍ່ຽວຈົດມາຫຍັງຫັ້ນຫຼາຍຢ່າງ. ບໍ່ແມ່ນດອກ ບ່າວເບິ່ງນີ້ບໍ່ແມ່ນດອກ. ມາແລ້ວບາດນີ້ ເຮັດໄປເລີຍເພິ່ນ. ໄປເດ້ບາດນີ້ ໄປເບິ່ງດູລະ. ໄປເບິ່ງ. ເອົາເບິ່ງດູເປັນໃຜນະ. ບາດນີ້ ເພິ່ນມາທວງເງິນງາມຫັ້ນເດ້ ມາເບິ່ງດູ. ສະບາຍດີເດີແມ່ເດີ. ຫັ້ນນະ ເຈົ້າໄດ້ນັດເພິ່ນໄວ້ຢູ່ບໍ່? ບໍ່. ບໍ່. ອັນເພື່ອນທີ່ວ່າມາສ້າງໃຫ້ເພິ່ນບໍ່? ແມ່ນແມ່. ໂອ້ ເຫັນຊົງງາມ ກໍເລີຍວ່າຢາກໄດ້ຊ່າງ ຢາກຖາມເບິ່ງຊ່າງນະ. ບໍ່ໄດ້ໃສ່. ຊ່າງຢູ່ແຖວນີ້ແຫຼະ ແຖວເຂດໃກ້ບ້ານເພິ່ນນີ້ແຫຼະແມ່. ບ້ານເກັງຫຼວງ. ບ້ານເກັງຫຼວງ. ໂດຍ ມີເບີເພິ່ນບໍ່? ມີຢູ່. ດຽວຊິຖາມໃຫ້ ເພາະວ່າເຮົາໃຫ້ເພິ່ນໄປເຮັດຢູ່ບ້ານ ຍັງເຮັດຢູ່ 20 ລ້ານ 24 ລ້ານ. ໂດຍ. ເພິ່ນສະກີພີນ. ຕອນນີ້ເພິ່ນເຮັດສະກີພີນຢູ່. ເອື້ອຍຊິໃຫ້ໄປເຮັດຢູ່ໃສນະ? ເອື້ອຍວ່າຢາກໃຫ້ໄປເຮັດຢູ່ນີ້ລະ ແຖວສະທຶມນີ້ລະ. ໂອ້ ສະກຶມ. ໂດຍ. ສະກຶມ. ສະກຶມຂຶ້ນໄປນີ້ນີ້ບໍ່ເອື້ອຍ? ໂດຍ. ໂອ້ ວ່າຢາກໄດ້ຊ່າງ. ມີ ມີ. ບັດນີ້ເຮັດຈັ່ງໃດເອື້ອຍຊິໄດ້ເບີເພິ່ນ? ເອື້ອຍຖິ້ມເບີໄວ້ນ້ອງໄຊ ໄຊອັນວ່າເອົາເບີນຳ ອັນວ່າ ມີແຕ່ວ່າຈັ່ງຊັ້ນແຫຼະ. ເອົາເບີອັນເອົາເຟສໃຫ້ຊະ. ໂດຍ. ເຮັດເບິ່ງ. ເອົາອັນນີ້ເຈົ້າເຂົ້າເລີຍກໍໄດ້. ໂດຍ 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 ໂດຍ. ແຕ່ວ່າຈະເອົາກ້ອງເຂົ້າຈີ້ໃສ່ໄດ້ເອີຍ. ຊິເອົາໂທມາບໍ່ແຮງອີກແລ້ວນະ. ຊິເຂົ້າໃຈກັນຜິດອີກແລ້ວເນາະ. ອັນ ປົດອັນລັອກໃຫ້ເຮົາແດ່ ອັນນີ້. ອໍ ພໍດີເຫັນຊົງຮູບແບບເພິ່ນແລ້ວ ກໍໄດ້ແວະເບິ່ງວ່າຕິ. ອໍ ໂອ້ ຢາກໄດ້ອັນຈັ່ງຊີ້ລະ. ງາມຢູ່ບໍ່? ໂດຍ ງາມລູກ. ໂດຍ. ແບບນີ້ບໍ່? ງາມ ງາມ. ຄົນໃກ້ເຮືອນນັ້ນໄດ້ງາມກວ່າ. ງາມຄືກັນ. ເນາະ. ໂອ້ຍ ກຳລັງເດີ ສະບາຍດີເດີເຈົ້າ. ສະບາຍດີເດີແມ່ເດີ. ໂດຍ. ເອົາ ດຽວບ່າວຕູນຊິເອົາອັນເບີໃຫ້ທັງແມ່ເພິ່ນກ່ອນ ພີ່ນ້ອງເອີຍ. ພໍໄດ້ໂທລົມກັນນີ້ແຫຼະ ວ່າຊິຈ້າງຊ່າງເຮັດເຮືອນວ່າຊັ້ນເນາະ. ແປັບໜຶ່ງພີ່ນ້ອງເອີຍ. ແມ່ ສະບາຍດີເດີແມ່ເດີ. ຊຸມເຈົ້າເລີຍຢູ່ໄດ້ຫັ້ນ. ອໍ ແມ່ ໂດຍ ໂດຍ ອັນນັ້ນ ໂດຍ ຮູ້ບໍ່ ຮູ້ບໍ່? ຂອບໃຈຫຼາຍໆ. ນີ້ກໍ ຈຳໄດ້ຢູ່ບໍ່? ເພີ່ມບໍ່? ແມ່ນ ແມ່ນ ແມ່ ສະບາຍດີເດີ. ບ້ານນີ້ອັນນັ້ນ ແມ່ພໍ່ອັນຫຍັງ ບຸນບ້ານນາບໍ່? ອໍ ພໍ່ບຸນບ້ານປ່າ. ອໍ ພໍ່ບຸນ. ແມ່ຫາກບໍ່ໄດ້ລົງທັກທາຍ ມີແຕ່ນ້ອງສາວ. ໂອ້ ໂດຍ ໂດຍ. ແມ່ວ່າ ໂອ້ຍ ຢາກເຫັນຊຸມໝວດລູກຢູ່. ກະຊື່ຕຽງທອງເນາະ ຜູ້ໜຶ່ງເນາະ. ໂດຍ ບ່າວຕຽງທອງ. ບ່າວຕຽງທອງ. ເພິ່ນຄາວຽກຢູ່. ແລ້ວກະຍັງເນາະ ຫຼາຍຄົນ ຫຼາຍຢູ່ແມ່. ເບິ່ງຕົວຈິງງາມເນາະ. ຫຼໍ່ ຕົວຈິງຫຼໍ່ກວ່າ. ນີ້ເດີແມ່ເດີ ເບີລູກຢູ່ນີ້ເດີ. ຊິເວົ້າ. ໂດຍ ລູກໂທອອກແລ້ວເມື່ອກີ້ນີ້. ໂດຍ ຢູ່ໃນຫັ້ນລະ. ແມ່ມາ ເດີນທາງມາແຕ່ໃສນີ້ແມ່? ມາແຕ່ເຊໂປນ. ອໍ ບ້ານຫ້ວຍຊານ. ບ້ານຫ້ວຍຊານ. ມາແຕ່ບ້ານຫ້ວຍຊານ. ບ້ານນັ້ນ ພໍ່ເດັກນ້ອຍຢູ່ຫ້ວຍຊານ. ໂອ້ ເຈົ້າ. ໂດຍ ໂດຍ ໂດຍ. ຊິກັບປາກເຊ. ແມ່ມາລໍ ຊິກັບປາກເຊເນາະ. ໂອ້ ແມ່ພື້ນຖານເປັນຄົນປາກເຊ. ພຸ້ນ ເມືອງໂພນທອງພຸ້ນແຫຼະ. ອໍ ເມືອງປາກຊ່ອງ ບ້ານກາເຟເລີຍ. ປາກຊ່ອງນະ ປາກຊ່ອງນະຫານ້ຳ ຫຼື ປາກຊ່ອງປາກເຊພຸ້ນ? ເມືອງໂພນທອງ. ອໍ ປາກຊ່ອງເມືອງໂພນທອງ ຊາຍແດນ 2 ເມກພຸ້ນແຫຼະ. 2 ເມກເທົ່ານັ້ນ. ປາກຊ່ອງລະນ້ຳພຸ້ນ ອັນປາກຊ່ອງແດນໜາວພຸ້ນເດ້ນີ້ເນາະ ລົງໃຕ້ພຸ້ນເນາະແມ່ເນາະ. ປາກຊ່ອງແດນໜາວບໍ່ແມ່ນ. ອັນນັ້ນ ນີ້ໆ ຫາກອອກຈາກປາກເຊໄປທາງ 2 ເມກ. ໂດຍ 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 ໂດຍ. ບ້ານໜອງໄຮໂຄ. ໂດຍ. ເມືອງໂພນທອງ ແຂວງຈຳປາສັກເຮົາ. ໂດຍ ໂດຍ. ອໍ ກໍຄືທາງແມ່ເພິ່ນນີ້ ຈຳປາສັກ. ເອື້ອຍເດີ ແມ່ເດີ. ຂຶ້ນ. ໂດຍ ເອົາຂຶ້ນມາເບິ່ງ ໂດຍ ໂດຍ ຂຶ້ນມາເບິ່ງ ຊົງຮູບແບບສະໄຕໂມເດີນພີ່ນ້ອງ ຮູບແບບໄມ້ ເປັນໄມ້ວ່າຊັ້ນຊະ. ອັນນີ້ຊົງນີ້ 6 ຄູນ 9. ແມ່ນ ຂະໜາດຄວາມກວ້າງໃຫຍ່ຍາວ. 7 ຄູນ 9 ຫຼືວ່າ 8 ຄູນ 10 ກໍໄດ້ຄືກັນ. ແມ່ນ. ຢູ່ທີ່ກຳລັງຊັບ. ໂດຍ. ເຊີນ ເຊີນ ເຊີນ. ໂອ້ ຖືວ່າຄັ້ງແລກ. ເຮັດທາງນີ້ນີ້ງາມເດ້ແມ່ເອີຍ ພູເຂົາເຫຼົ່າກາຫຼາຍ. ມ່ວນບໍ່? ເບິ່ງວິວມັນງາມຄັກອີ່ຫຼີ. ແມ່ນ. ອັນນັ້ນລູກຫຍັງກ່ອນນີ້? ນາງໄຊ ນາງໄຊ ອີ່ຫຼ້າໄຊເພິ່ນນີ້ແຫຼະແມ່. ວັນນີ້ອັນໂທດເດີກ່ອນ. ເຈົ້າ. ອັນນີ້ວ່າຊິປະມານໃດໃດ? ໂຕນີ້ນີ້ເຮົາວ່າປະມານ 100 ຂຶ້ນນະ 100 ກວ່າໆ ເຮົາກໍມັນມາຫຼາຍທາງແຫຼະ ຊຸມເຮົາກໍບໍ່ໄດ້ຈົດໄດ້ແຕ້ມໄວ້. ແມ່ນ. ແຕ່ວ່າມັນມາແຕ່ລະຄົນ ແຕ່ລະທາງແຫຼະ ມັນກໍຮອດຢູ່ປະມານ 100 ເນາະ. ບັດນີ້ກໍມີອີກສອງຫຼັງຢູ່ຈຸດໃດອີກ? ແກ້ງຈອງ. ອໍ ຢູ່ບ້ານແກ້ງຈອງຫັ້ນ. ເຮັດໃຫ້ເຈົ້າຕົວະລູກ. ບ້ານແກ້ງຈອງແມ່. ຄັນວ່າ ທີມດຽວກັນເນາະ. ແມ່ວ່າຂ້າງໃນງາມກວ່າຂ້າງນີ້ກັບຂ້າງນັ້ນ. ຮະ? ລະຫວ່າງຝັ່ງນີ້ກັບຝັ່ງນັ້ນ ແມ່ວ່າອັນໃດງາມກວ່ານີ້? ຂ້ອຍຊິພາໄປເບິ່ງເດີ. ງາມຢູ່ບໍ່ແມ່? ງາມຢູ່ບໍ່? ແມ່ນ. ອັນນີ້ ອັນນີ້ຄື ຝັ່ງໃດ? ເພິ່ນກຳລັງ ສະບາຍດີເດີ. ເພິ່ນກຳລັງເຂົ້າໄຟ. ກຳລັງເອົາ ໄຟ. ໂດຍ. ຫ້ອງນີ້ແຫຼະ. ຫ້ອງໃດ? ອູ້ ເຫັນບໍ່? ຂ້ອຍຖືກ ຂ້ອຍເລືອກຖືກແລ້ວໃດ໋. ຖືກໃຈເພິ່ນແທ້ໆ. ແຫຼະ. ແທ້ໆເນາະ. ເອີ. ຫ້ອງນີ້ງາມ. ໂອ້ຍ ຂ້ອຍເລືອກຖືກແລ້ວ ໂອ້ຍ ຖືກໃຈຂ້ອຍເລີຍ. ເພິ່ນນັ້ນວ່າ ຫ້ອງນີ້ ຫ້ອງນີ້ ເອີ ງາມ ເພິ່ນເລືອກໄດ້ ງາມ ນີ້ກໍຄົນດັງຄືກັນໄດ໋ນີ້. ງາມ ແມ່ບໍ່ຈອດດອກ. ແມ່ນ. ນີ້ກໍຄົນດັງຄືກັນໄດ໋. ແມ່ບໍ່ໄດ້ເຫັນ ບໍ່ໄດ້ເຫັນພວກລູກໄດ໋. ບໍ່. ແມ່ລົມກັນມານຳທາງວ່າຕັ້ງໃຈຊິແວ່ເຮືອນ ຈັ່ງຊິໂຄງການມາເຫັນນີ້ ແລ້ວບັດນີ້ກະແນ່ແມ່ມາຫ້ວຍ ວັນຫັ້ນກໍບໍ່ແວ່ ບັດມາເຫັນນີ້ກໍເລີຍຈອດ. ຫາຄວາມຈິງຫັ້ນ ຈື່ໄດ້ຫັ້ນ ສະແທ້ແມ່ນຢູ່ບ່ອນ ບ້ານແກ້ງຈອງ. ຢູ່ບ້ານແກ້ງຈອງຫັ້ນ. ມັນເປັນເຮັດ 5 ຄູນ 6 ມັນກໍນ້ອຍກວ່ານີ້ ແຕ່ວ່າຄັນວ່າແມ່ຢາກໃຫ້ມັນງາມອີ່ຫຼີນະ ແມ່ຕ້ອງເຮັດ 7 ຄູນ 8 ມັນກໍງາມ ເຮືອນໂມເດີນ ອັນຊົງແບບນີ້ນະ. ຄັນວ່າເຮັດ 6 ຄູນ 9 ແບບນີ້ກໍ ມັນກໍງາມຢູ່ ແຕ່ວ່າມັນຄ່ອນຂ້າງຊິຍາວໂພດ. ໂດຍ. ງາມ ງາມ. ຄັກຢູ່ເນາະ. ແຕ່ວ່າ ມີແຕ່ວ່າເອົາອອກມາພີ້ກໍໄດ້ ເພິ່ນອັນໃດເຂົ້າສາຍໄຟ ອັນຖືກຂົວເນາະ. ແມ່ນ ຖືວ່າໄດ້ ອັນຢູ່ໃນຊ່ວງນີ້ນະ ເຮືອນນ້ອງໄຊເພິ່ນ. ອັນນັ້ນມັນຊິສວຍທາງເຮົາເມືອນະ. ໂດຍ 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 ເອີ ໂດຍ ເອົາໄວ້ເດີເນາະ ອັນນັ້ນເນາະ. ຂອບໃຈຫຼາຍ. ເຈົ້າ. ຊື້ຂະໜົມລູກ. ເອີ ໂດຍ ໃຈເດີ. ຄົນດັງແມ່ຕິດຕາມຊຸມມາດູ. ໃຈເດີ. ໂດຍ ແມ່ ຂອບໃຈ ຂອບຄຸນ ຂອບຄຸນຫຼາຍໆແມ່. ໃຈຫຼາຍໆ. ເຈົ້າ ເຈົ້າ ເຈົ້າ. ໂດຍ ຂອບໃຈເດີ. ໂດຍ. ຂອບໃຈຫຼາຍໆເດີ ຂໍໃຫ້ເດີນທາງປອດໄພເດີ. ທາງອັນເມືອງປາກທອງຫັ້ນ. ເຈົ້າ. ບໍ່ໄດ້ໄປເນາະ ພວກລູກບໍ່ໄດ້. ນານໆລົງທີ ທາງລູກ ນອກຈາກວ່າແບບມີເຄື່ອງມີຂອງນະ ນຳລົງໄປແຈກພຸ້ນແຫຼະ ທັງ ເພາະວ່າບ້ານນ້ອງເມກເພິ່ນກໍຢູ່ທາງພຸ້ນນະແມ່. ແມ່ນ ນ້ອງເມກເພິ່ນອັນຢູ່ປາກຊ່ອງເດ້. ແມ່ນ. ບ້ານນ້ອງເມກມັນຢູ່ປາກຊ່ອງ. ແມ່ນ. ຕິດຕາມ. ເຈົ້າ. ຂອບໃຈຫຼາຍໆເດີ ຂໍໃຫ້ເດີນທາງປອດໄພເດີ. ເຈົ້າ ເອົາ ມີຫຍັງກັນນັ້ນແຫຼະ ເບີຕິດຕໍ່ລູກເດີ. ໂດຍ ໂດຍ. ໂດຍ. ຖ່າຍຈັ່ງໃດລະນີ້ ໃສ່ຊື່ຢູ່ບໍ່? ເຊັບຊື່ຢູ່ບໍ່? ຍັງຢູ່ແມ່. ເຊັບຊື່ແມ່ນີ້. ມາ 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 ດຽວລູກເຊັບໃຫ້ກໍໄດ້. ໂອເຄ. ເປັນເຮືອນງາມວ່າຊັ້ນ. ໂດຍ ເດີນທາງປອດໄພເດີ ຢູ່ດີມີແຮງແມ່ ຢູ່ດີມີແຮງ. ໂດຍ ເດີນທາງປອດໄພເດີ. ແມ່ເພິ່ນເປັນຄົນລາວໃຕ້ ສາວລາວໃຕ້ສ່ວນຫຼາຍຊິງາມ. ແມ່ນ. ອັນນີ້ເດ້ ສາວລາວຫຍັງອະ? ສາວລາວໃຕ້ຄືກັນເນາະ. ບໍ່ແມ່ນ. ອັນນີ້ສາວລາວງາມ. ຄັນນັບຈາກສະຫວັນລົງໄປ ເພິ່ນເອີ້ນສາວລາວໃຕ້ເບິດເດ້ ປະທານເດ້. ແມ່ນ. ພາກກາງນີ້ຄືແຂວງຄຳມ່ວນຂຶ້ນໄປພຸ້ນ ບໍລິຄຳໄຊ ໄປວຽງ ໄປອັນນີ້ ທາງເຮົານີ້ໃຕ້ເບິດເລີຍ. ໄລ່ມາພີ້ເປັນໃຕ້ເບິດເລີຍ. ສາວລາວໃຕ້ເຮົານີ້ເນາະ. ສາວລາວໃຕ້ ເຮັດບາບຫົວໃຈຂອງອ້າຍແທ້ເດ້. ເອົາ ພໍແລ້ວ. ສຽວແທ້ຂ້ອຍເນາະ. ໂອ້ຍ ໄປ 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 ໄປເນາະ. ນະ ທາງບໍ່ຕູນກໍ ໂອ້ຍ ລຸງເອີຍ ບໍ່ໄດ້ແວະຮອດຊື້ເຄື່ອງຊື້ຂອງມາຕ້ອນເວລາເພິ່ນ. ໂດຍ ເດີນທາງປອດໄພເດີແມ່ເດີ ຢູ່ດີມີແຮງເຈົ້າ. ໂດຍ ເດີນທາງປອດໄພເດີ. ວ່າເປັນແມ່ຄ້າເນາະ. ໂອ້ ຖືວ່າຄົນດັງເດ້ເຈົ້ານີ້. ແມ່ນ. ມາໂຮມພີ້ລະ ມາໂຮມພີ້ ຮອນແດດເດ້. ຖືວ່າໄດ້ຕັງແລ້ວໄປຊື້ດອກໄມ້ໃຫ້ແມ່. ໄດ້ເງິນໄປຊື້ດອກໄມ້ໃຫ້ແມ່. ໂດຍ. ເອົາ ກໍຖືວ່າເປັນຜູ້ໃຫຍ່ທ່ານແລກເລີຍເດ້ນີ້ເນາະ ທີ່ເພິ່ນ ໂດຍ ມາເຢືອນເຖິງທີ່ ຫຼືວ່າມາ ມາທັກທາຍ ມາທັກທາຍເນາະ. ໂດຍ. ໂອ້ຍ ລືມຫາເພິ່ນຊ້ຳມື້ກີ້ນີ້ ລືມຫາທັງແມ່ເພິ່ນທັງສອງ. ລືມຫາຫຍັງ? ເອົາ ຫາເພິ່ນ ຖ້າແມ່ເພິ່ນຍັງຢູ່ແລ້ວກໍຫາເດີແມ່ເດີ ວ່າຊິ ວັນທີ 14 ຂຶ້ນເຮືອນລູກເດີ ວ່າແນວນີ້. ໂອ້ ເນາະ. ໂອ້ ລືມເນາະ. ຕາຍແລ້ວກັນບາດນີ້ເນາະ. ໂອ້ ຖາມວ່າແມ່ຍັງຢູ່ແຖວນີ້ ຫຼືວ່າຍັງບໍ່ທັນໄດ້ກັບປາກເຊ ທັງລູກທັງຫຼານນີ້ກະຫາເດີ ຂຶ້ນເຮືອນນຳເດີ. ລືມເນາະ. ລືມ. ໂອ້ຍ ເຮົາຕື່ນເຕັ້ນແຮງ. ດີໃຈແຮງ. ໂດຍ. ທີ່ຜູ້ໃຫຍ່ເພິ່ນມາຫາເນາະ. ໂດຍ. ໂອ້ຍ ເອົາ ເອົາໄວ້ໂອກາດໜ້າເທົ່ານັ້ນແຫຼະຊະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ດີໃຈນຳຫຼາຍໆເນາະ. ຖ້າຫາກໄດ້ເບິ່ງຄລິບນີ້ກະຢາກໃຫ້ມາເດີ ປ້າທັງສອງກະຢາກໃຫ້ມາອັນນັ້ນ ມາເຮືອນເຮົາ. ຂຶ້ນເຮືອນວັນທີ 14 ຊິຮອດນີ້ເນາະ. ໂດຍ. ວັນທີ 14 ໂອ້ຍ ນີ້ ບໍ່ທັນຊ້ຳພີ່ນ້ອງເອີຍ. ໂອ້ຍ ເຮົາລືມແລ້ວ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງເປັດເຮົານະ ເນາະ ລອຍນ້ຳ. ເປັດອາບນ້ຳໃນຄອງ ອັນນີ້ໃນໜອງ ອັນນີ້ ກາບ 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 ເປັດອາບນ້ຳໃນໜອງ. ຕາກະຈ້ອງແລມອງ ເພາະໃນໜອງມີຫອຍປາ ມີຫອຍປູປາ. ມີໃນໜອງນີ້ມັນຊິມີແຕ່ເປັດລະບາດນີ້. ໂອ້ຍ ພີ່ນ້ອງເອີຍ ເອົາ ກໍພໍດີວ່າທັງແມ່ເພິ່ນທັງສອງເນາະ ກະເຫັນ ໂດຍ ພີ່ນ້ອງເອີຍ ອັນເຮືອນ ງາມ ງາມ ກໍເລີຍແວະເຂົ້າມາເບິ່ງ ຖາມວ່າຊ່າງຢູ່ໃສເຮັດນີ້ ປະມານນີ້ນະ ເພິ່ນຢາກໄດ້ໄປເຮັດເຮືອນວ່າຊັ້ນເນາະ. ຢູ່ບ້ານ ແກ້ງຫຼວງ. ບ້ານຫຍັງເກາະລະມື້ກີ້ນີ້? ແກ້ງຫຼວງບໍ? ແຖວໆຂຶ້ນທາງພຸ້ນລະເນາະ ເລີຍບ້ານດົງຂຶ້ນໄປເນາະ. ໂດຍ. ເຫັນເພິ່ນວ່າ ອໍ ເພິ່ນວ່າບ້ານຫ້ວຍຊານ. ບ້ານຫ້ວຍຊານບໍ? ໂດຍ. ບໍ່ແມ່ນບ້ານຫ້ວຍຊານ ບ້ານກະຕູບບໍ? ບ້ານກະຕູບ ເປັນຫຍັງສັກຢ່າງນີ້ແຫຼະເນາະ. ໂດຍ ລືມແລ້ວ. ໂອເຄ ໂອເຄ ພີ່ນ້ອງ ທາງບໍ່ຕູນກໍເອົາເບີຂອງບໍ່ຕູນໃຫ້ແລ້ວ ພໍໄດ້ຕິດຕໍ່ເພິ່ນວ່າເນາະ. ໄປລະ ໄປ ບາດນີ້ທາງບ່າວເພິ່ນລືມຊື້ຂະຕົ້ມຂະໜົມມາຊ້ຳ ມີແຕ່ວ່າ ໂດຍ ວ່າກັບລົງມາຮອບໜ້າເດີ. ໂດຍ ບໍ່ເປັນຫຍັງ. ດຽວຊິ ໂອເຄເດີຫຼ້າເດີ. ໂດຍ. ດຽວຂຶ້ນໄປເຮືອນເອື້ອຍນ້ຳຕໍ່ກ່ອນ ບາດນີ້ ພໍດີທາງບ່າວກໍສວຍແດ່ໜ້ອຍໜຶ່ງ. ໂດຍ. ເດີ ບໍ່ໄດ້ໄປຍົກເງິນເຮືອນ ຍໍເຮືອນຊ່ອຍເພິ່ນຊ້ຳ. ໂດຍ ດຽວຊິຂຶ້ນໄປເບິ່ງກ່ອນບາດນີ້ເດີ. ໂດຍ. ກັບລົງມາ ດຽວຊິຫາຊື້ແນວຝາກແນວຕ້ອນມາຝາກເດີ. ໂດຍ. ໂອເຄເນາະ. ໂດຍ. ໄປ ສຳບາຍດີພີ່ນ້ອງກ່ອນ. ໂດຍ ສະບາຍດີເດີ. ໂດຍ. ໂອ້ ໄດ້ເງິນຊື້ດອກໄມ້ແລ້ວຕົວະນີ້ ລາວກໍໄດ້. ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆເນາະ. ສຳລັບຄລິບນີ້ ບ່າວຕູນກໍຊິໄດ້ຂໍຈົບລົງໄວ້ພຽງສ່ຳນີ້ກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳບາຍດີເດີພີ່ນ້ອງເດີ.